ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ ວັນຄານ ວັນຄານວັນທີ 25 ເນາະ ເດືອນ 11 2025 ພີ່ນ້ອງ ເຮົາມີນັດກັນມາເຮັດທາງ ສ້ອມທາງເນາະ ບ່ອນໃດມັນເພມັນເປ້ ເຮົາກໍຂຸດໃສ່ ແລ້ວກໍມີລົດ ອັນນີ້ແມ່ໃຫຍ່ ຫຍັງອັນນັ້ນນະ ແມ່ຄົນ ບໍ່ ຍາຍ ມີຫຍັງເນາະ ເພິ່ນໄດ້ອັນນີ້ຂອງມາຝາກອີກແລ້ວ ເອົາໃຫ້ພີ່ນ້ອງ ຄູ່ກັນບໍ່ຄູ່ກັນຈັ່ງວ່າໃໝ່ ໂອ້ຍ ເອົາຫຍັງເນາະ ເພິ່ນໄດ້ແນວເຢັນໆ ຂອບມົກຂອບໃຈເດີ ປ້າບຸ້ມ ຍາຍຂຽວແຫຼະພີ່ນ້ອງ ເພິ່ນໄດ້ແນວມາແຈກເລີຍ ໂອ້ຍ ຂອບມົກຂອບໃຈຫຼາຍໆ ເປັນບຸນເປັນກຸສົນເນາະ ຍາຍຂຽວເພິ່ນກໍບໍ່ໄດ້ມາ ເພິ່ນກໍມາຊ່ອຍແນວຢູ່ແນວກິນ ຂອງເຢັນ ເຮົາມີນັດມື້ນີ້ນະ ວັນທີ 25 ກອງປະຊຸມມື້ວານນີ້ ເພາະວ່າບ້ານເຮົາຊິເປັນບຸນແລ້ວເນາະ ບໍ່ວັນຫຍັງບຸນ ບ້ານບຸນນະ ຂ້ອຍໄປຊຸມແລ້ວມັນວ່າວັນເສົາ ແຕ່ວ່າຈັກເສົາຊິນີ້ຫຼືເສົາໜ້າ ບ້ານເຮົາດອກ ໃຄດອກ ຫຼຽວເບິ່ງໜ້າວ່າບ້ານເຮົານັ້ນແຫຼະ ແມ່ນ ເລີ່ມຕັ້ງແຕ່ໜ້າບ້ານຍາຍຂຽວເດີພີ່ນ້ອງ ໜ້າບ້ານປ້າບຸ້ມ ໜ້າບ້ານປ້າບຸ້ມ ແລ້ວກະສາມແຍກນີ້ແຫຼະ ແລ້ວກະເລາະເຂົ້າໃນບ້ານ ໄລຍະທາງປະມານກິໂລກວ່າບໍ່ ຮອດບໍ່? ໂອ້ຍ ຮອດເດ້ຜູ້ ແຕ່ຜູ້ມາໜອງແຕ້ພຸ້ນ ເຮົາກັບບ້ານສ່ຳບ້ານດຽວກັນ ກິໂລປາຍນີ້ແຫຼະ ກໍລວມທັງບ້ານນ້ອຍໃດ໋ ອັນນັ້ນໃສ່ນ້ຳໝາກພ້າວນະ ມາເດີ ໄປໆ ແຈກ ແຈກ ແມ່ໃຫຍ່ຂຽວໄດ້ຂອງເຢັນມາໃຫ້ພວກທີມງານນັ້ນເຮັດວຽກເນາະ ລົດ ມີລົດຟອດມາເຈົ້າມາດຸດ ແລ້ວກໍດຸດບ່ອນນັ້ນມັນນັ້ນເປ້ເພແຮງພີ່ນ້ອງ ທຸກປີເນາະ ໄລຍະກ່ຽວເຂົ້າແລ້ວ ແລະຊິເຕືອນກັນກອງປະຊຸມ ແລ້ວກໍມາຖົມທາງເນາະ ເພື່ອການສັນຈອນໄປມາສະດວກສະບາຍພີ່ນ້ອງເອີຍ ຄວາມສາມັກຄີບ້ານນາໂມງເຮົາພີ່ນ້ອງ ເຮືອນລະຄົນເນາະພີ່ນ້ອງ ແຕ່ວ່າຖ້າມາສອງຄົນກໍດີ ບໍ່ວ່າຫຍັງ ເຮືອນລະຄົນບໍ່ໃຫ້ຂາດ ພ້ອມໜ້າພ້ອມຕາກັນ ຜູ້ມີລູກກໍເອົາລູກມານຳ ມີລູກນ້ອຍກໍໄດ້ ຜູ້ມີຫຼານກໍມາ ເອົາເດີ ເອົາເດີ ຂອງແຈກຂອງປ້າບຸ້ມ ຢູ່ໃນບ້ານກໍມີພີ່ນ້ອງ ທີມໜຶ່ງ ເພາະວ່າພວກເຊື່ອມຫັ້ນນະ ເຊື່ອມເຫຼັກຢູ່ຄົວເຮົາ ຜູ້ຊາຍຜູ້ຍິງຊ່ອຍກັນ ພາຍຜູ້ມີລູກເຕົ້າກໍມານຳ ມັນຍາກ ແຕ່ວ່າຢາກມາເຮັດນຳໝູ່ເນາະ ເພື່ອຄວາມສາມັກຄີ ຂອງປ້າບຸ້ມເດີ ຂອງຍາຍຂຽວເພິ່ນ ຂອບໃຈເດີແມ່ຂຽວ ເພິ່ນມີນ້ຳມົກນ້ຳໃຈໃດ໋ ມີຂອງເຢັນມາໃຫ້ພວກເຮັດງານເຮົາ ກິນ ບໍ່ ໝ່ອງໃດມັນເປ້ແຮງ ເຮົາກໍເອົາລົດດຸດ ແມ່ນແຕ່ວ່າໝ່ອງໃດມັນບໍ່ໃຫຍ່ ເຮົາກໍເອົາໃສ່ລໍ້ເຂັນ ລໍ້ເຂັນມີອັນດຽວເນາະ ປີແລ້ວນີ້ເຮົາເອົາລົດ ຈ້າງລົດຖົມເດ້ ປີແລ້ວນີ້ໃຊ້ລົດໃຫຍ່ ໃຊ້ພວກລົດມາຖົມໃຫ້ ເກັບເຮືອນລະພັນ ປີນີ້ໃຊ້ຄົນນຳ ມີແຕ່ຄົນ ແລ້ວກໍລົດຟອດອັນຊາວຊຸຍເນາະ ໃຫ້ຄ່ານ້ຳມັນເພິ່ນນີ້ແຫຼະ. ມາຊ່ອຍບ້ານເຮົາ. ເຂົ້າມາໄກເຕີບແລ້ວພີ່ນ້ອງ ຕັ້ງແຕ່ເຮືອນປ້າບຸ້ມອອກມາເນາະ ແຕ່ສາມແຍກ ມີລົດນຳ ຄົນນຳ ໃສ່ລໍ້ເຂັນພ້ອມ ນຳທີມໂດຍພໍ່ໃຫຍ່ບ້ານ ພໍ່ໃຫຍ່ບ້ານຜູ້ໜຶ່ງກໍຈອດເຫຼັກຢູ່ຂົວ ເພິ່ນຢູ່ກັບໃຜຢູ່ຂົວນະ? ພໍ່ບ້ານປັນ ພໍ່ບ້ານເລີນ ພໍ່ບ້ານພໍ່ມີ ພໍ່ບ້ານແຫຼ ພໍ່ບ້ານກົມ. ໂອ້ ໂອ້ຍ ເປັນໄດ້ຊ່ຳນັ້ນເດ້ ເວົ້າຫຼົບໜ້າຫຼົບຫຼັງຢູ່ ບໍ່ ປະກາດເອົາເອງໂລດວ່າ ເອົາເລີຍ. 40 50 ກວ່າຄົນ. ເປັນຫຍັງແຫຼະ? ລົດຕາຊ່ວງ ຊ່ວງບ້ານຫ້ວຍປັງ ບໍ່ ຊ່ວງບ້ານຫ້ວຍປັງ. ໂອ້ຍ ກໍຊ່ວງເຮົານີ້ແຫຼະ ບ້ານຫ້ວຍປັງ. ບໍ່ຈັກ ບໍ່ຈັກຊ້ຳວ່າໄປຫຍັງມາແຕ່ໃສຊ້ຳ ບໍ່ຮູ້ເມືອທີບຕອນເພິ່ນລົ້ມນະ ເຮົາບໍ່ເຫັນດອກ ເດັກນ້ອຍມາບອກວ່າມີຄົນນັ້ນນອນຕາຍຢູ່ວ່າຊັ້ນ ຢູ່ໃນກາງທາງ. ຂ້ອຍຫຼຽວໄປເບິ່ງເນາະ ຫຼຽວໄປເພາະວ່າກະບໍ່ຕິງບໍ່ນິງອີ່ຫຼີໃດ ນອນຄວ່ຳໜ້າ ໂອ້ ຢ້ານແລ້ວເຮົາ. ຊ່ອຍກັນຜູ້ລະໄມ້ລະມືພີ່ນ້ອງເອີຍ ລົດພໍ່ໃຫຍ່ເພິ່ນ ລົດພໍ່ໃຫຍ່ເພິ່ນມາໄຖ ຊ່ອຍບ້ານຊ່ອຍເມືອງເພິ່ນກໍໄດ້. ຍັງມີຄົນ ລົດໃນບ້ານເຮົາເອງ. ກັນລະເວນ ພໍໄດ້ໄຖ ພໍໄດ້ ໂອ້ ໄຖອັນຂຶ້ນແລ້ວກະຄົນມາຕັກນຳ. ຊ່ວຍໄປເບິດນັ້ນແຫຼະ ຊ່ອຍກັນ ເບິດມື້ບໍ່ແລ້ວບໍ່ວ່າ ໂອ້ຍ ແນວມັນແຫຼະ ດິນບໍ່ເຂົ້າບໍ່ ເຂົາເຈົ້າເຮັດແຕ່ວານນີ້ພຸ້ນໃດ ແຕ່ເຮົາກໍລົງມືມື້ນີ້ ຫາລົດເພິ່ນມາດຸດຊ່ອຍ ຊ່ອຍແຮງຄົນນຳ ບ້ານດຽວກັນພີ່ນ້ອງເອີຍ ຄົນລະກຸ່ມ ເພິ່ນກໍນ້ຳເມືອກນ້ຳມັນຊື່ໆດອກ ບໍ່ໄດ້ເອົາຄ່າເຫື່ອຄ່າແຮງເພິ່ນກໍໄດ້. ບ້ານພີ່ນ້ອງ ນ້ຳມັນໃສ່ ບ້ານໜຶ່ງເມືອງດຽວ ເພິ່ນກໍຕ່າງຊ່ອຍ. ກິນວັດໃຫຍ່ ຕັ້ງໄວ້ຫົວໃຈ ໂອ້ຍ ອອກແຕ່ເຫິງປີແລ້ວ ຍັງບໍ່ຈັກ. ເຮັດໂດນແລ້ວ ຫາກໄຮ່ໃຫຍ່ ບໍ່ແລ້ວ ຫຶ ນ້ອຍໂພດບໍ່? ນ້ອຍໂພດແຫຼະ ນ້ອຍໃດ ມັນ ໂອ້ຍ ຂອບໃຈຫຼາຍໆ ກັນແນວນີ້ແຫຼະ ກຳລັງຊິ ມາເຢັນ ມາເຢັນ ຜູ້ບໍ່ມາເພິ່ນກະມີນ້ຳມີຫຍັງພີ່ນ້ອງເອີຍ ແບບນ້ຳໃຈກັນ ແລະກັບອັນແມ່ໃຫຍ່ຂຽວນຳ ເພິ່ນກະໄດ້ ເອົາແມ່ວີເອີຍ ແມ່ໃຫຍ່ຂຽວ ກິນນ້ຳບໍ່? ເພິ່ນກະ ໃຜກະໄດ້ວ່າຊັ້ນ ຊ່ອຍນ້ຳຊ່ອຍໃນ. ໂອ້ ໄປໃຫ້ພໍ່ບ້ານເຫັນນ້ຳມັນກະເກີນໄປ. ຄລິບພາບໄປພຽງສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າ. ຂອບຄຸນທຸກກຳລັງໃຈເດີ ເຂົ້າມາເບິ່ງມາຊົມ. ສະບາຍດີ.